ຮຽບຮ້ອຍ. ເບິ່ງຊິຖ່າຍ 553,000 ກີບ. ເຂົ້າໄປເບິ່ງຄລິບຕົວເອງເດີນ້ອງເດີ. ໜ້າຈະ ຄັນບໍ່ເຂົ້າໄປເບິ່ງຊ່ອງເບົາຝົນນີ້ ບໍ່ເຫັນໄດ້ຄລິບຕົວເອງ. ເບິ່ງ ເຮັດບາດ ເຕັມກຶກ ເຕັມເລີຍ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ, ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ, ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ວັນນີ້ກໍເດີນທາງໄປກັບບ່າວຝົນພີ່ນ້ອງນະ. ສະບາຍດີເດີ ສະບາຍດີ ສະບາຍດີ. ຕອນນີ້ກະບ່າວເຈັບກັບບ່າວຝົນກະຊິເດີນທາງໄປໃນເມືອງພີ່ນ້ອງເນາະ, ໄປຮັບເອົາເຄື່ອງພີ່ນ້ອງເນາະ ຈາກຝັ່ງໄທນະ. ເຊິ່ງເຄື່ອງແບບວ່າຜູ້ໃຫຍ່ໃຈບຸນຈາກຝັ່ງໄທຫັ້ນນະ, ຈຸແມ່ຮັກຂອງບ່າວເຈັບບ່າວຝົນນີ້ແຫຼະ, ແມ່ພິມ ແມ່ລິນ ແມ່ພຽນ ແມ່ຕິວ ແມ່ເພັນ ປະມານນັ້ນແຫຼະພີ່ນ້ອງເນາະ. ແຕ່ວ່າເຮົາຊິຂີ່ໄປຮັບເອົາເຄື່ອງພີ່ນ້ອງເນາະ, ລາຍລະອຽດເປັນແນວໃດກໍຊິພາພີ່ນ້ອງໄປເບິ່ງນຳກັນ ຫຼາຍໜ້ອຍສ່ຳໃດ ໃຫ້ເບິ່ງນຳກັນວ່າມີຫຍັງແດ່ນະ. ແຕ່ວ່າເຮົາກໍຊິບໍ່ແກະພີ່ນ້ອງເນາະ, ມັນກໍເປັນຖົງເປັນຖົງເນາະ, ແຕ່ວ່າເຮົາຊິໂທຫາແມ່ພິມອີກເທື່ອໜຶ່ງພີ່ນ້ອງເນາະ, ເພາະວ່າແມ່ເພິ່ນຊິຈ່າຍຄ່າບໍລິການອີ່ຫຍັງແຫຼະ ບໍ່ຝົນ ຄ່າຝາກ ຄ່າຝາກ. ແຕ່ວ່າຕອນນີ້ເຮົາກໍລ່ວງແລ້ວພີ່ນ້ອງ ບໍ່ຢາກເຮັດປານໃດ ໄປ. ຂີ່ລົດໃຫຍ່ມື້ນີ້ພີ່ນ້ອງເນາະ, ຢືມລົດພີ່ອ້າຍ ພີ່ອ້າຍຂອງບ່າວຝົນນີ້ແຫຼະ, ເພາະວ່າບ່າວຝົນກໍບໍ່ໄດ້ຂີ່ລົດມາ ເພາະວ່າລາວກໍໄປນອນ ສວນ ພຸ້ນແຫຼະ ຢູ່ສວນພີ່ນ້ອງເນາະ. ກໍດີໃຈໄດ້ຂີ່ລົດໃຫຍ່ອີກເທື່ອໜຶ່ງພີ່ນ້ອງເນາະ. ບໍ່ແມ່ນວ່າ ແມ່ນໆ ບໍ່ແມ່ນວ່າຂີ່ລົດໃຫຍ່ແລ້ວຄົນມີເງິນ ບໍ່ແມ່ນເດີພີ່ນ້ອງເອີຍ. ອັນນີ້ກໍບໍ່ແມ່ນວ່າລົດເຮົາເອງອີກ ລົດເຂົາ ຢືມເຂົາມາອີກ. ນ້ຳມົກນ້ຳມັນກໍທາງແມ່ເພິ່ນໃສ່ໃຫ້. ແມ່ນ ທາງແມ່ພິມເພິ່ນວ່າຊິເຕີມນ້ຳມັນລົດໃຫ້ພີ່ນ້ອງເນາະ. ຊ່ວງນີ້ບໍ່ຄ່ອຍຂີ່ລົດໃຫຍ່ແລ້ວ ບໍ່ມີເງິນຊື້ນ້ຳມັນ. ມີເງິນ ມີເງິນ ແຕ່ວ່າບໍ່ພໍ. ໄປ ຮອດທາງຫຼວງແລ້ວພີ່ນ້ອງ. ໂທ້ ໄວເນາະພວກເພິ່ນ ສາຍຈວດ 259 259 259. ແມ່ນຫຍັງບໍ່? ບໍ່ປ່ຽນນ້ຳມັນ ພີ່ອ້າຍຄືວ່າ ເພິ່ນຍອມປ່ຽນໃຫ້ບໍ່? ຮະ? ລາວບໍ່ປ່ຽນບໍ່? ເອີ ບອກແລ້ວມື້ນັ້ນໃຫ້ປ່ຽນ ນີ້ຈົນເກີນລະ ເກີນເປັນ 100 200 ບໍ່? ດຽວວ່າກັນ. ລາວມີກາເຟຢູ່ຊ່ວງນີ້ຂາຍໃສ່ນີ້ ພໍໄດ້ປ່ຽນນ້ຳມັນເຄື່ອງເນາະ. ແມ່ນບໍ່? ລາວເກັບກາເຟບໍ່ຊ່ວງນີ້? ແມ່ນ ລາວເກັບກາເຟ. ຈັກໜ້ອຍຊິບອກລາວຕື່ມ. ອັນຕະລາຍເດ້ນ້ຳມັນເຄື່ອງ ບໍ່ຄືນ້ຳມັນ ລັອກຈັກພໍດີເລີຍ ເປັນຮ້ອຍ ເຮັດຈັກໃໝ່. ແມ່ນແລ້ວຊະ. ຄັນບໍ່ມີແມ່ພິມກໍບໍ່ໄດ້ຂີ່ລົດໃຫຍ່ພີ່ນ້ອງເອີຍ. ເອີ ຂີ່ແຕ່ລະເທື່ອກໍມີແຕ່ລາວຫັ້ນແຫຼະ. ແມ່ນ ມີແຕ່ແມ່ເພິ່ນໂອນເງິນມາໃຫ້ເຕີມນ້ຳມັນລົດພີ່ນ້ອງ ເຮົາຈຶ່ງຂີ່ໄດ້. ແຕ່ກ່ອນບ່າວເຈັບກໍຢາກໄດ້ຢູ່ລົດໃຫຍ່ ບັດໄດ້ຂີ່ນຳບ່າວຝົນນະ ບໍ່ຄິດຢາກໄດ້ແລ້ວ ນ້ຳມັນມັນເປືອງນະ ບໍ່ຄືຂີ່ມໍໄຊ. ແຕ່ວ່າມັນສະບາຍ ເວລາຍາມຝົນຕົກສະບາຍ ກາງຄ່ຳກາງຄືນກໍສະບາຍ. ເລື່ອງສະບາຍມັນສະບາຍ ແຕ່ວ່າຕ້ອງໃຊ້ເງິນຫຼາຍນະ. ນ້ຳມັນກໍແພງເນາະດຽວນີ້. ແມ່ນ ມື້ນີ້ວ່າຊິ ບ່າວຝົນບອກໃຫ້ຂີ່ລົດຈັກໄປ ແຕ່ວ່າມັນບໍ່ໄດ້ ເຄື່ອງໜ້າຈະຫຼາຍນະ ກໍເລີຍຂີ່ລົດ ພີ່ນ້ອງນະ. ລົດສີແດງຄັນນັ້ນ ພີ່ນ້ອງເອີຍ ຄວາມຝັນຂອງແຕ່ລະຄົນ ນີ້ ພຸ້ນນະ ປາດໂທ້ ຍັງດົນຝົນນະ ບ່າວຝົນນີ້ມີຫວັງຢູ່ ມີກາເຟ ບໍ່ມີດອກ. ປູກກາເຟເດ້. ກໍບໍ່ແມ່ນວ່າກາເຟບ່າວຝົນຜູ້ດຽວ ຄອບຄົວຫຼາຍຄົນ. ກາເຟບ່າວຝົນບໍ່ຮູ້ວ່າຊິໄດ້ຫຼືບໍ່ນະ ຊື້ລົດນະ ແຕ່ຢູທູບເບີຫັ້ນນະຊິໄດ້ ຈັກໜ້ອຍບ່າວຈິບກໍຊິຊື້ ພີ່ນ້ອງເນາະ. ລົດຢາງເນາະ ເດັກນ້ອຍຫຼິ້ນ. ຈິງຈັງ ແບບຈິງຈັງເລີຍພີ່ນ້ອງເອີຍ ຊື້ອີ່ຫຼີເດ້ພີ່ນ້ອງເອີຍ ແຕ່ວ່າບໍ່ທັນມີງົບພີ່ນ້ອງ ງົບເລີຍຊິຊື້ພີ່ນ້ອງ. ໄປເດີນທາງຕໍ່ ໃກ້ແລ້ວພີ່ນ້ອງ. ງົບບ່າວເຈັບກໍຢູ່ນຳ FC ເນາະ ຢູ່ນຳຄົນທີ່ວ່າເບິ່ງຄລິບ. ແມ່ນ. ຄັນວ່າ FC ຫຼືວ່າຄົນເບິ່ງຄລິບແບບອີ່ຕົນ ຢາກໃຫ້ບ່າວເຈັບໄດ້ບໍ່ ກໍພະຍາຍາມເບິ່ງຄລິບ ແລ້ວກໍ ເບິ່ງຄລິບ ແລ້ວກໍບໍ່ຂ້າມໂຄສະນາ ເຮົາໄດ້ຈາກໂຄສະນາ. ແມ່ນ. ແຕ່ຖ້າຂ້າມໂຄສະນານີ້ ມັນກະບໍ່ຄ່ອຍໄດ້ ບໍ່ແມ່ນນະ ບໍ່ແມ່ນ ອະນຸສິດນີ້ບໍ່ແມ່ນ ອະນຸສິດຢູ່ລຸ່ມ. ມັນມີສອງສາຂາ. ແມ່ນ. ສາຂານີ້ ບາງຢ່າງນີ້ມັນງ່າຍ. ແມ່ນ. ລູກຄ້າມັນບໍ່ຫຼາຍຫັ້ນນະ ຢູ່ລຸ່ມມັນຫຼາຍພີ່ນ້ອງ ກໍເລີຍເຮົາຢາກປ່ຽນ ແຕ່ວ່າແມ່ພິມເພິ່ນສົ່ງຮຽບຮ້ອຍແລ້ວນະ ເຮົາກໍເລີຍ ເອົ້າ ກໍຢ່າແລ້ວ ບໍ່ປ່ຽນ ຢູ່ລຸ່ມກໍໄດ້. ບໍ່ຮູ້ວ່າເຂົາຊິໃຫ້ຖ່າຍຫຼືບໍ່ພີ່ນ້ອງ ແຕ່ວ່າເຮົາຊິຖ່າຍແບບຕອນເອົາເຄື່ອງຂຶ້ນລົດກໍໄດ້. ຢ້ານຄືກັນເດ້ ຖ່າຍຄລິບແນວໃດ ຖ້າໝູ່ບໍ່ອະນຸຍາດກໍຄືວ່າຫັ້ນແຫຼະ. ວິວບ່າວເຈັບກໍບໍ່ຄ່ອຍດີປານໃດ ແຕ່ວ່າກໍຖາມວ່າໄດ້ເງິນບໍ່ ກໍໄດ້ ຄລິບໜຶ່ງກໍໄດ້ບໍ່ຮອດ 100 ຫຼຽນນະ ບໍ່ແມ່ນ ບໍ່ຮອດ 100 ບາດ. 100 ຫຼຽນ. ບໍ່ຮອດ 100 ບາດ ບາງທີກໍ 10 ບາດ 20 ບາດ. ອັນເດ ຄືບໍ່ ອະນຸສິດອັນນີ້ມັນຄົນມັນຫຼາຍ. ຄົນມັນຫຼາຍ. ເອົາຍາກ. ຊິເອົາເຄື່ອງກໍໄດ້ແບກມາແຕ່ພຸ້ນ. ໂອເຄ ພໍ່ແມ່ພີ່ນ້ອງ ຮອດແລ້ວພີ່ນ້ອງເນາະ ນີ້ ໂອເຄ ພໍ່ແມ່ພີ່ນ້ອງ ມີແຕ່ວ່າຈັ່ງໃດຊິຖ່າຍໃຫ້ເບິ່ງອີກ ຢຸດຄລິບກ່ອນຈັກໜ້ອຍໜຶ່ງພີ່ນ້ອງເນາະ ເພາະວ່າເຮົາຊິລົງໄປເອົາເຄື່ອງກ່ອນ ບັດແບກຈຶ່ງຖ່າຍຄລິບຕໍ່ພີ່ນ້ອງເນາະ. ໄປ ໄປ ບ່າວຝົນລົງ. ສຽງບິນເດີ. ໂດຍ ໂດຍ. ສະບາຍດີບ່າວເຈັບ. ສະບາຍດີ ຫຼາຍເທື່ອເນາະ ບ່າວຝົນນີ້. ສະບາຍດີ ຮອດອະນຸສິດເດ້ບາດນີ້. ໄປ ຮອດບໍລິສັດ ມີແຕ່ຊິແຈ້ງອັນນີ້ນີ້. ແຈ້ງບິນຫວາ? ແຈ້ງບິນນີ້ ປະມານ ເບິ່ງເອົາປະມານຈັກໃບນີ້ ສອງ ສີ່ ຫ້າອັນບໍ່? ເບິ່ງເອງຕົວບໍ່ທັນຮັບ ເອົ້າ ບໍ່ໝັ້ນໃຈ. ອັນນີ້ໜ້າຈະແມ່ນເບິດນັ້ນ. ໜ້າຈະແມ່ນ. ສີດຳຫັ້ນແມ່ນບໍ່? ບໍ່ຮູ້ເລີຍ. ອັນເດ ຊື່ບ່າວເຈັບຢູ່. ໃສ່ ນີ້ໆ. ແມ່ນເບິດກອງໄວ້. ນີ້ໆ ບ່າວເຈັບ Channel ທ່າແຕງ. ອັນນີ້ບໍ່ແມ່ນແລ້ວນີ້ ແຕ່ນີ້ ຫ້າເປົາເນາະ. ແມ່ນ ຜູ້ດຽວບໍ່? ແມ່ນ ຜູ້ດຽວ. ຢູ່ນີ້ຮ້ານມັນບໍ່ຫຼາຍ ແຕ່ວ່າລູກຄ້າບໍ່ຫຼາຍປານໃດ ບໍ່ຄືຮ້ານຢູ່ຫັ້ນ. ບາງຮ້ານກໍບໍ່ຫຼາຍ. ແມ່ນ ຢູ່ນີ້ສະບາຍ ທຳອິດກໍ ແມ່ນ ຄິດວ່າຢູ່ຫັ້ນ ໄປຫາຢູ່ຫັ້ນແລ້ວບໍ່ແມ່ນ ກໍດີໃຈຄືກັນ ມັນຈັ່ງງ່າຍ. ເປົາ ທາງແມ່ຄ້າກຳລັງເຄຍບິນ. ເອີ້ນວ່າແມ່ຄ້າບໍ່ແມ່ນ. ເອີ ແມ່ນ ຊິເອີ້ນແນວໃດວະ? ເອີ້ນວ່າຫຍັງ? ເອີ້ນຫຍັງກໍໄດ້ ພະນັກງານ. ເອີ ພະນັກງານ. ພະນັກງານ ນັ້ນແມ່ນແມ່ຄ້າເດີ. ທາງພະນັກງານເພິ່ນກຳລັງເຊັກບິນເນາະ ເຊັກບິນແລ້ວກະລວມເງິນ. ແມ່ນ ໃຫ້ນ້ອງເພິ່ນລວມເງິນເລີຍ ຖືກເທົ່າໃດເທົ່າໃດ. ແຈ້ງບໍ່? ບໍ່ເຫຼື້ອມບໍ່? ອັນນັ້ນ ຫຼາຍນະ. ຫ້າເປົາ. ຢູ່ຊື່ນະ. ອ່ານຢູ່ບໍ່? ຮູ້ຈັກບໍ່ ຊື່ອັນນີ້? ຮະ? ວ່າຮູ້ຈັກບໍ່? ໄດ້ເຄື່ອງໄທເດ້ ຮູ້ຈັກ ແລ້ວມາເບິ່ງນີ້ເດ້ ເຂົາຂຽນຊື່ເຈັບ. ໂອ້ FC ບໍ່? FC. ເພິ່ນນະ ເສຍດາຍບໍ່ມີເຟສເນາະ ອັນມີເຟສນ້ອງກໍເພິ່ນຄືຊິລາຍງານນັ້ນແຫຼະ ແຕ່ວ່າກໍບໍ່ມີເດ້ ນ້ອງເພິ່ນວ່າຮູ້ຈັກ. ເອີ ຢ້ຽມ. ບໍ່ແມ່ນ ກຳລັງມາຮູ້ຈັກຕອນນີ້ ບໍ່ຈັກອ່ານຕອນນີ້ຢູ່ ເນາະ. ອາຢາ ຮູ້ຈັກຕອນນີ້ຕອນໃດກໍຢ່າ. FC ເພິ່ນ. FC ບໍ່? ແມ່ນແລ້ວ. ໂອ້ ບ່າວຝົນເດ້ ຮູ້ຈັກບໍ່? ຮູ້ ມານຳກັນແມ່ນບໍ່? ເດ້ ມືກອງ ບ່າວຝົນລາວໃຕ້ ເຂົ້າຕິດຕາມເດີ ເຫັນບໍ່? ບ່າວເຈັບ 553,000 ລາວ ໂອ້ຍ 500,000 ເກືອບ 1,000 ບາດ. ເກືອບພັນ. 500,000 ສະແກນນະ ມັນກໍວ່າຊິຖ່າຍໃຫ້ LDB ບໍ່ ຫຼືວ່າ LDB. ເສຍເຈັບເຄຍບັດນີ້. ວ່າຊິສົ່ງໃຫ້ແມ່ເພິ່ນເບິ່ງກ່ອນ. 5,000 ບາດ ເອີ ບໍ່ແມ່ນ 5,000 ບາດ 500,000 ເທົ່າໃດ? 553,000. ເກືອບ 1,000 ບາດ. ສົ່ງໃຫ້ແມ່ເພິ່ນກ່ອນ ບໍ່ຮູ້ວ່ານຳບັນຊີຮອດຫຼືບໍ່. ຢ້ານບໍ່ຮອດເດ້ ບ່າວຝົນນະ. ຜູ້ໃດຢາກເບິ່ງເນາະ ເງິນບ່າວເຈັບນີ້. ໂອ້ ຫຼາຍ ເຕັມເລີຍ. ເປີດຍອດເງິນກ່ອນ. ເອົ້າ ມັນຂາດ ເອົ້າ ຍັງໄດ້ເຊີ ຢາກເບິ່ງບໍ່ຍອດເງິນ? ບ່າວຝົນບໍ່ຢາກເບິ່ງ. 500,000 553,000. 53 ບໍ່ມີໄດ້ຕິບອີ່ຫຍັງນະ ເງິນໜ້ອຍເລີຍ. ບໍ່ມີຫຍັງ. FC. ຮຽບຮ້ອຍ. ເບິ່ງຊິຖ່າຍ 553,000 ກີບ. ຂອບໃຈ. ເດີ ໄປ ບາດນີ້ ບ່າວຝົນ ຈັດການເຈົ້າ. ເອົ້າ ນ້ອງສາລີບໍ່? ຮະ? ແມ່ນບໍ່? ຜູ້ໃດ? ຄືນ້ອງສາລີ ຂັບລົດທາງໜ້າ. ແມ່ນ. ໂອ້ ກັບບ່າວໂຫດ. ຮະ? ກັບໄອ້ໂຫດຫັ້ນ. ປາດໂທ້ ຈັກແມ່ນຈັກບໍ່ ບໍ່ຈື່. ເອົາ ຖ່າຍເກັບ. ຄືວ່າບໍ່ໃຫ້ຜູ້ຍິງຂັບລົດ? ຊິລົງໃສມື້ນີ້? ມາ ເອົາ ຖ່າຍ ປະຢູ່ເຮືອນກ່ອນ. ໃຫ້ພະນັກງານຖ່າຍຄລິບໃຫ້ບັດນີ້. ໂອ້ ບ່າວຝົນ ທຳມະດາເລີຍ ເທື່ອລະສອງ ຂ້ອຍນີ້ໜຶ່ງ. ເອີຍ ບໍ່ເຈັບນຳ. ມັນໜັກເດ້. ເຂົ້າໄປເບິ່ງຄລິບຕົວເອງເດີນ້ອງເດີ. ໜ້າຈະເຫັນ. ຄັນບໍ່ເຂົ້າໄປເບິ່ງຊ່ອງບ່າວຝົນນີ້ ບໍ່ເຫັນໄດ້ຄລິບຕົວເອງ. ເບິ່ງ ເຮັດບາດ ເຕັມກຶກ ເຕັມເລີຍ. ແຕ່ບໍ່ທັນບອກວ່າມັນເປັນຫຍັງ ເອົາໄວ້ມື້ໜ້າຈັ່ງບອກ ຄວາມລັບ. ລະເບີດກໍມີ ພີ່ນ້ອງ ເຮົາບໍ່ຮູ້ດອກ ຍໍຄາວດຽວກໍເຫື່ອແຕກ. ໄປ ບາດນີ້ເດີນທາງຕໍ່. ຂອບໃຈຫຼາຍເດີ. ໂອ້ ມືກອງ ຂອບໃຈເດີມືກອງ. ໄປ ໂດຍ ໂດຍ ໄປ ທຸກຄົນ. ເອົາ ບ່າວຝົນກັບບ່າວເຈັບ ອອກເດີນທາງໄປຕໍ່ ກັບກ່ອນ ບ້ານອາຣິງ ໄປຫານ້ອງເດີມ ພີ່ນ້ອງເນາະ. ໄປ ໄປເດີນທາງຕໍ່. ໂອເຄ ວ່າພີ່ນ້ອງເນາະ ຫຼັງຈາກບ່າວເຈັບແລ້ວກໍບ່າວຝົນເອົາເຄື່ອງໄປຮຽບຮ້ອຍ ບ່າວເຈັບບ່າວຝົນກໍຊິເອົາເຄື່ອງນີ້ໄປໄວ້ຢູ່ເຮືອນກ່ອນ ແລ້ວກໍຊິເດີນທາງຕໍ່ໄປຫານ້ອງເດີມເນາະ. ໂດຍ. ເພາະວ່າທາງລົດອັນນີ້ກໍເຮົາບໍ່ກ້າໄປໄກວ່າຊັ້ນຊະ ເຮົາຊິກັບໄປປ່ຽນລົດກ່ອນພີ່ນ້ອງເນາະ. ມີແຕ່ລໍລຸ້ນໄປນຳກັນວ່າເຮົາຊິໄດ້ໄປບ້ານນ້ອງເດີມຫຼືບໍ່ພີ່ນ້ອງເນາະ. ດຽວວ່າກັນນະ. ໂອເຄ ຄລິບນີ້ບ່າວເຈັບກັບບ່າວຝົນກໍຊິຈົບຄລິບຢູ່ບ່ອນນີ້ເລີຍພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບກັບບ່າວຝົນຕະຫຼອດມາ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ ແລະ FC ທຸກທ່ານ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເດີນທາງປອດໄພເບິດສູ່ຜູ້ສູ່ຄົນ. ເອົາ ສຳລັບຄລິບນີ້ ບ່າວເຈັບກັບບ່າວຝົນຂໍໂຕຈົບຄລິບກ່ອນ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ບາຍບາຍ.